ງານວາງສະແດງແສງແຫ່ງອິນເຕີເນັດ ເທັກໂນໂລຊີສ້າງອະນາຄົດທີ່ໃກ້ພຽງເອື້ອມມື. ໃນລະຫວ່າງວັນທີ 6 ເຖິງວັນທີ 9 ພະຈິກ 2025 ງານວາງສະແດງແສງແຫ່ງອິນເຕີເນັດຂອງກອງປະຊຸມອິນເຕີເນັດໂລກ ໄດ້ໄຂຂຶ້ນຢ່າງສຳເລັດຜົນຢູ່ອູ່ເຈິນ ນະຄອນເຈຍຊິງ ແຂວງເຈີ້ຈຽງ ໄດ້ດຶງດູດວິສາຫະກິດພາຍໃນ ແລະ ຕ່າງປະເທດ 670 ແຫ່ງ ທີ່ມາຈາກ 54 ປະເທດ ແລະ ເຂດແຄວ້ນ. ໃນຖານະເປັນສ່ວນໜຶ່ງທີ່ສຳຄັນຂອງກອງປະຊຸມສຸດຍອດອິນເຕີເນັດໂລກ, ງານວາງສະແດງອູ່ເຈິນ ແສງແຫ່ງອິນເຕີເນັດ ໄດ້ຈັດຂຶ້ນປະຈຳປີຢ່າງຕໍ່ເນື່ອງ ນັບແຕ່ປີ 2014 ສະແດງໃຫ້ເຫັນວ່າຜົນສຳເລັດລ່າສຸດຂອງການພັດທະນາ ນຳພາອິນເຕີເນັດ ແລະ ກາຍເປັນມາດຕະຖານວັດແທກຂອງການພັດທະນາເສດຖະກິດດິຈິຕອນທົ່ວໂລກ. ຢູ່ໃນງານວາງສະແດງຄັ້ງນີ້, ບັນດາຜົນສຳເລັດທາງດ້ານເຕັກໂນໂລຊີທີ່ທັນສະໄໝ ໄດ້ເປີດກວ້າງໂລກະທັດຂອງຜູ້ທີ່ເຂົ້າຊົມງານ. ການເປີດຕົວຂອງຄູ່ມືຫຸ່ນຍົນ, ຫຸ່ນຍົນຮິວແມນອຍ ໃນພິທີເປີດ ແລະ ສາຍແຂນອັດສະລິຍະທີ່ຄ່ອງຕົວ, ລວມໄປເຖິງເຕັກໂນໂລຊີຊັ້ນສູງອື່ນໆ, ມອບປະສົບການທີ່ເໜືອຊັ້ນຢ່າງທີ່ບໍ່ເຄີຍມີມາກ່ອນໃຫ້ກັບຜູ້ທີ່ເຂົ້າຊົມງານ. ງານວາງສະແດງນີ້ບໍ່ພຽງແຕ່ຈັດສະແດງໃຫ້ເຫັນເຖິງເຕັກໂນໂລຊີທີ່ທັນສະໄໝເທົ່ານັ້ນ, ແຕ່ຍັງໄດ້ນຳສະເໜີສະຖານະການຈຳລອງຊີວິດໃນອະນາຄົດທີ່ສົມຈິງອີກດ້ວຍ. ຫຸ່ນຍົນຊ່ວຍຮ້ານຄ້າອັດສະລິຍະສາມາດເຮັດສຳເລັດຂະບວນການບໍລິການທັງໝົດໄດ້ດ້ວຍຕົນເອງ, ນັບຕັ້ງແຕ່ການຕ້ອນຮັບໄປຈົນເຖິງການຈັດສົ່ງ. ຫຸ່ນຍົນບຳບັດໂລກແຜນຈີນທີ່ຂັບເຄື່ອນດ້ວຍ AI ໄດ້ປະສົມປະສານພູມປັນຍາດັ້ງເດີມເຂົ້າກັບອັນກໍລິຊຶມທີ່ທັນສະໄໝ ເພື່ອສະໜອງການນວດທີ່ຊັດເຈນ ແລະ ລົດເຂັນການຟື້ນຟູສະມັດຕະພາບທີ່ຄວບຄຸມດ້ວຍສະໝອງ ໄດ້ຊ່ວຍໃຫ້ຄົນເຈັບໂລກເສັ້ນເລືອດຕັນໃນສະໝອງ ສາມາດທຳກິດຈະກຳປະຈຳວັນໄດ້ໂດຍຜ່ານການຄວບຄຸມທາງຄວາມຄິດ. ນອກຈາກນັ້ນ, ການປະຍຸກການໃຊ້ຫຸ່ນຍົນຍັງຂະຫຍາຍຕົວໄປຕື່ມອີກ, ໂດຍພັດທະນາຈາກແຂນຫຸ່ນຍົນແບບງ່າຍດາຍໄປສູ່ກຳລັງແຮງງານຮູບແບບໃໝ່ທີ່ຫຼາກຫຼາຍ. ພາຫະນະລາດຕະເວນໄຮ້ຄົນຂັບທີ່ໄດ້ເປີດການນຳໃຊ້ 5G ທຳໜ້າທີ່ໃນການປົກປ້ອງຄວາມປອດໄພ. ຫຸ່ນຍົນນັກມວຍສະແດງຜາດໂຜນທີ່ມີລະດັບຄວາມຍາກສູງ ແລະ ຫຸ່ນຍົນໄບໂອນິກ ພະຍາຍາມສ້າງຄວາມຮູ້ສຶກສະທ້ອນທາງອາລົມກັບມະນຸດ, ໂດຍສາມາດຈຳລອງການສະແດງອອກທາງດ້ານສີໜ້າຕ່າງໆໄດ້ ແລະ ບັນລຸການປະສານທີ່ຊັດເຈນລະຫວ່າງການສະແດງອອກ ແລະ ການເຄື່ອນໄຫວຂອງຫຸ່ນຍົນ. ໃນງານວາງສະແດງແສງແຫ່ງອິນເຕີເນັດ, ພວກເຮົາບໍ່ພຽງແຕ່ໄດ້ເຫັນເຖິງຄວາມເປັນໄປໄດ້ອັນໄຮ້ຂີດຈຳກັດທີ່ເກີດມາຈາກຄວາມກ້າວໜ້າທາງດ້ານເຕັກໂນໂລຊີເທົ່ານັ້ນ, ແຕ່ຍັງຮູ້ສຶກເຖິງເຕັກໂນໂລຊີເຫຼົ່ານັ້ນຄ່ອຍໆປະສົມປະສານເຂົ້າກັບຊີວິດປະຈຳວັນ, ເຮັດໃຫ້ອະນາຄົດສາມາດເຂົ້າເຖິງໄດ້ງ່າຍຂຶ້ນ.